ຊື່ວ່າໂຄງການບໍ່ແລ້ວ ພໍແຕ່ມາແຕ່ທ່າແຂກເຄື່ອງລົງແລ້ວ ມາພີ້ອີກແລ້ວ ນີ້ໆ ໃສ່ເຕີມເພີ່ມອີກ ໄດ້ມື້ລະຫ້າຫົກທໍ່ ສອງມື້ໄດ້ຫ້າທໍ່ ສອງມື້ໄດ້ຫ້າທໍ່ ໃກ້ຊິພໍແລ້ວ ໃກ້ຊິພໍແລ້ວ ໜ້ອຍດຽວ. ປັດຈຸບັນນີ້ປະຈຳການເໝືອນເດີມ ຄົນບໍ່ໄດ້ການກໍໄດ້ປະຈຳການວ່າຊັ້ນ 8 ໂມງຕົງເຂົ້າການ ທຳງານເໝືອນເດີມ ຂະໜາດປູ່ສຽງຫຼ້າເມົາສ່ຳໃດກໍໄດ້ມາວ່າຊັ້ນ. ມື້ວານນີ້ສັກແຮງວ່າຊັ້ນ ບໍ່ໄດ້ອາບເລີຍວ່າຊັ້ນ ຕື່ນເຊົ້າມາ ມາທຳງານແມັກໂຄເໝືອນເດີມ ເພິ່ນວ່າ. ເອີຍ ປານໃດຈັ່ງຊິແລ້ວ ປານໃດຈັ່ງຊິແລ້ວເດ້ ນີ້ຍັງປອມອ້ານີ້ ຍອມແຍບມານີ້ ຍອມ 1,800 ລະຖືວ່າບໍ່ແລ້ວ. ຈະເວົ້າເລີຍ ມື້ນີ້ວັນທີ 14 ເດືອນ 3 ແລ້ວກະ 2026 ເນາະ ດຽວນີ້ເວລາຢູ່ ເທົ່າໃດວະ 11 ໂມງ ເວລາຢູ່ 9 ໂມງ 9 ໂມງ 15 ນາທີ 9 ໂມງ 15 ນາທີ ສອງອ້າຍນ້ອງໄທເຮົາ ຖືວ່າຫຼັກແດນໄທເຮົາເຮັດລະອຽດແລ້ວເດີ ນີ້ ລາຍງານເນາະ ລາຍງານເນາະ ໄທເຮົາເຮັດລະອຽດແລ້ວນີ້ ຕົກລົງເອກະພາບກັນແລ້ວ ນີ້ມາຟັງ ເລີຍ ຜ່ານມາແລ້ວແມ່ນວ່າ ສີຟອງລົງກຸ່ມກໍລົງລ່າໄດ໋ ຖືວ່າເປັນອັນອະໄພໃຫ້ກັນເດີ ໄທເຮົາຖືກຕ້ອງດຽວແລ້ວເດີ. ເອົາ ຂໍຂອບໃຈ ຂໍຂອບໃຈ. ລອງເຄື່ອງສຽງ ລອງເຄື່ອງສຽງໃໝ່. ມາຈົບເບິ່ງ ຈັບໄປເລີຍກໍໄດ້ ຈັບເປັນແປນໂລດນະ ອ້າວ ແປນ ແປນໄປຊື້ເບຍ ກຽມແລ້ວ ເຄື່ອງເຮັດແບບຄືຈະລາຈອນນະ ເຮັດກຳໃນນີ້ບໍ່ໄດ້. ກະມາບໍ່ເອີ ພາສາພີ່ນ້ອງ ເພື່ອຄົນລາວທັງພ້ອມເປັນເຈົ້າຂອງດິນແດນອານາ ແນວໜ້າດົງນາກະເວົ້າ ເປັນສຽງກັນຮ້ອງ ແຜ່ສຽງກ້ອງທົ່ວທ້ອງນະພາ ຝູງນົກສະກຸນາກະເວົ້າ ສັດຕູເຂົາຍັງອີເຂັນຂ້າ ສ້າງກຳທຳໂທດປະສານ ພາບເປັນຕາແຂງອາບຫົວໃຈ ສົ່ງສຽງເພງແທນກາຍ ພວກອ້າຍຂໍອວຍພອນໃສ່ ເຖິງຂວັນໃຈນ້ອງນາງແມວລາ ແມ້ນຫາກຄິດຮອດກັນ ໜ້າທີ່ນັ້ນແນບໃຈຝາກຝັງ ໄກກາຍແຕ່ໃຈຄຽງກັນ ເພາະອຸດົມການອັນດຽວກັນ ລາຕີແນວໜ້າເດືອນດາວແຈ້ງ ເປັນແສງ ມີຄົນລ້າງຖ້ວຍລ້າງບ່ວງແລ້ວ ອີ່ພໍ່ກັບແມ່ຢູ່ສອງເຖົ້າ ແມ່ໄປຂາຍຜັກ ພໍ່ໄປວຽກມາແລ້ວ ໄປຈົມລົດມືເຂົາມາແລ້ວກໍລ້າງຖ້ວຍ ຖ້ວຍກິນມື້ວານນີ້ ລູກກໍໃຫຍ່ແລ້ວ ໄປພຸ້ນແລ້ວ ໄປໝົດລະ. ຈັກໜ້ອຍຜູ້ໃດມີລູກແລ້ວມາຢູ່ນຳພໍ່ນີ້ເດີ ມາລ້າງຖ້ວຍປວດກວາດເຮືອນໃຫ້ພໍ່ນີ້ເດີ. ວິຊາການ ວິຊາການ ກໍ່ປາກອຸໂມງວ່າຊັ້ນ. ນ້ອງຊາຍສາມສີ່ຄົນມາຊ່ອຍ ກໍ່ປາກອຸໂມງວ່າຊັ້ນ ເພິ່ນເຮັດນີ້. ແລ້ວກໍຢ່າລະ ໝູ່ຄູ່ມາແລ້ວກໍສ່ຽວກໍຍັງມາລະ ສ່ຽວມາແລ້ວກໍດີເຈີແລ້ວ. ເປັນຈັ່ງໃດ ເປັນຈັ່ງໃດ ໝູ່ຄູ່ສ່ຽວສະຫາຍທຸກຄົນ ແບບນີ້ຜ່ານບໍ່ ແບບນີ້ຜ່ານບໍ່? ກໍ່ປາກອຸໂມງນີ້ ຜ່ານຢູ່ຕິ? ຜ່ານແລ້ວກໍກົດໄລກົດແຊໃຫ້ແດ່ເດີ. ນີ້ໆໆໆ. ເບິດ ເບິດນ້ຳມັນນະ ໂອ. ພຸ້ນ. ນ້ອງຄືວ່າ ສົມມຸດວ່າບໍ່ໄດ້ເຮັດວຽກອັນນີ້ນະ ນ້ອງຄືວ່າຢາກອອກເຮັດວຽກ ເອົາໄປສອນເຮັດເປັດ ເຮັດຂອງ ຮຽນມາແລ້ວ ປີ້ງເປັດຫຼັງບ້ານ ປີ້ງເປັດຫຼັງບ້ານ ໄປສອນສິ່ງທີ່ເຮົາຮຽນມາແລ້ວ ໜ້າຈະສອນໄດ້ຢູ່ ມັນພໍມັນໄດ້ ຕ້ອງເບິ່ງຮຽນ.